ຈາກປະເດັນດຣາມາເນາະ ທີ່ວ່າທາງບໍລິສັດພວກເຮົາໄດ້ລົງໄປຈັດງານຢູ່ທີ່ບ້ານເນາະ ທີ່ວ່າລົງໄປໃນຕິກຕັອກ ທີ່ທຸກຄົນເຫັນເນາະ ກະທຸກຄົນເຂົ້າມາຄອມເມັນຕ່າງໆນານາເນາະ ວ່າບໍລິສັດພວກເຮົາຕົວະຕົ້ມ ບໍລິສັດຫຼອກລວງ. ດຽວໆໆ ໃຈເຢັນໆ ໃຈເຢັນໆ ຂ້າພະເຈົ້າເປັນຄົນລາວ ບໍ່ຕ້ອງຢ້ານ. ຜ່ານມາເຮັດຫຼາຍໆບໍລິສັດ ກໍມີແຕ່ຕ່າງປະເທດເບິດ ກໍຍັງບໍ່ເຄີຍເຫັນໄປໂຈມຕີນະ. ແຕ່ໃຫ້ທຸກທ່ານມາເບິ່ງນະ ເອົາມາ ເອົາໃໝ່ນະ. ບໍລິສັດພວກຂ້າພະເຈົ້າຂາຍປຸ໋ຍ ກໍຕ້ອງເອີ້ນຊາວບ້ານມາ ໃຫ້ພໍ່ແມ່ພີ່ນ້ອງໄດ້ມານັ່ງຟັງ ແລະກໍມີປຸ໋ຍແຈກແບບນີ້ເນາະ ເປັນປຸ໋ຍສີດ ແລະກໍມີປຸ໋ຍສອບແບບນີ້ ໃຫ້ພໍ່ແມ່ພີ່ນ້ອງ. ບໍ່ແມ່ນໄປຕົວະໃຜນະ ໃຫ້ເຂົາ ມື້ນັ້ນກໍບໍ່ໄດ້ຂາຍ ພໍດີນະ ບໍ່ຕ້ອງຫ່ວງນະ. ນີ້ເຫັນບໍ່ ການທີ່ເຮົາຊິເຮັດການຕະຫຼາດ ມັນກໍຕ້ອງໄດ້ເຮັດແບບນີ້ ບໍ່ແມ່ນບໍ່? ຊິໃຫ້ຂ້ອຍໄປຊວນຜູ້ໃດລະ ຫຼືຜູ້ໃດລະ? ກໍຕ້ອງຊາວບ້ານທີ່ເຂົາເປັນກະເສດຕະກອນ ຫຼືຄົນທີ່ເຂົາຕ້ອງການຢາກຂາຍກໍມີ ແລ້ວແຕ່ເຂົາ ແມ່ນບໍ່ແມ່ນ? ນີ້ເດ້ ເອີ້ນເຂົາມາແຈກບໍ່ພີ່ນ້ອງ? ຫັ້ນເດ້ ຫຼັງຈາກນັ້ນກໍມີກາເຟປົວສາຍຕາໃຫ້ຊິມອີກ ບໍ່ມີໃຜກ້າໃຫ້ກິນ ຂ້າພະເຈົ້າໃຫ້ເລີຍ ເຫັນບໍ່? ໃຫ້ກິນໃນມື້ນັ້ນເລີຍ ເຫັນບໍ່? ເພາະສະນັ້ນ ແລະບາງຄົນກໍວ່າຕົວະເປັນຂອງໄທ ຕົວະ ບໍ່ຕ້ອງຢ້ານ ຂ້າພະເຈົ້າເປັນຄົນລາວ ຢູ່ຕົງນີ້ ແລະມີລະບົບການຄີສາຍງານ ຂໍຜ່ານລາວແລ້ວ ຈະບໍ່ຕ້ອງຫ່ວງ. ຄັນຈະເຮັດນຳຫວຽດ ນຳຈີນ ນຳໄທ ນຳຂະເໝນພຸ້ນ ຈະຄ່ອຍວ່າ. ນີ້ລະບົບຄີສາຍງານເຮົາແລ້ວເບິດແລ້ວເຈົ້າ. ເຮົາຈະພະຍາຍາມເຮັດໃຫ້ທຸກໆຢ່າງມັນຖືກຕ້ອງເບິດ. ເພາະສະນັ້ນເຈົ້າບໍ່ຕ້ອງຫ່ວງ ເບິ່ງໂບນັດ ເບິ່ງຄ່າຄອມມິດຊັນໄດ້. ເປັນຫຍັງຄືວ່າຊັ້ນ? ກໍຈະຫຼາຍໆຄົນ ຫຼາຍໆຄົນທີ່ວ່າເຂົາກໍເຄີຍຊື້ປຸ໋ຍຫຼາຍຍີ່ຫໍ້ຢູ່ແລ້ວ ເຂົາບໍ່ເຄີຍໄດ້ຫຍັງຄືນ ແມ່ນບໍ່ແມ່ນ? ຂ້າພະເຈົ້າກໍຕ້ອງເຮັດຈັ່ງໃດລະ ຊິເວົ້າໃຫ້ພໍ່ແມ່ພີ່ນ້ອງຟັງ ກໍລວມຄົນ ກໍເຮັດຕາມຖືກຕ້ອງຕາມກົດໝາຍ ກໍລວມຄົນ ແລ້ວກໍພໍ່ແມ່ພີ່ນ້ອງມາເອົາ ເຂົາພໍໃຈເອົາ ເຂົາກໍເອົາ ເຂົາບໍ່ຊື້ເຂົາກໍເມືອ ກໍເທົ່ານັ້ນ. ບໍ່ແມ່ນວ່າເຮົາຊິໄປນັ່ງເພື່ອຢາກຕົວະຕົ້ມຫຼອກລວງໃຜອີ່ສັງ. ລົງໄປ ໂອ້ໂຫ ເຮົາຈັດງານເຍອະ ເສຍເງິນເຍອະແຍະມາກມາຍ ເສຍທຸກຢ່າງເຍອະແຍະມາກມາຍ. ເພາະສະນັ້ນບໍ່ຕ້ອງຫ່ວງ ຂ້າພະເຈົ້າເປັນໃນນາມຈະເປັນເຈົ້າຂອງບໍລິສັດເອງ ຢູ່ລາວເອງ ບໍ່ຕ້ອງຫ່ວງ. ເຮັດແບບນັ້ນເຈົ້າ ເພາະວ່າເຂົາຊື້ປຸ໋ຍຜ່ານມາ ເຂົາບໍ່ເຄີຍໄດ້ເງິນຄືນ ເຂົາບໍ່ເຄີຍໄດ້ໂບນັດ. ແຕ່ມື້ນີ້ເຈົ້າຊື້ປຸ໋ຍນຳຂ້ອຍຫ້າສອບ ເຈົ້າໄດ້ເປັນທຸລະກິດນະ ເຊື່ອບໍ່? ເຈົ້າມີທຸລະກິດ ເຈົ້າມີເວັບໄຊ ເຈົ້າມີລະຫັດປະຈຳຕົວຂອງທ່ານ ເຂົ້າສູ່ລະບົບເວັບໄຊ FE8 ເຮົາໄດ້ເລີຍ. ເປັນແບບນັ້ນ ເຈົ້າບໍ່ຕ້ອງຢ້ານພີ່ນ້ອງ. ເຈົ້າບໍ່ສະດວກຊື້ ເຈົ້າກໍບໍ່ຊື້ ມື້ນີ້ເຮົາກໍບໍ່ໄດ້ບັງຄັບເດ້ ແມ່ນບໍ່ແມ່ນ? ກໍເອີ້ນເຈົ້າມາເອົາຊື່ໆ ພີ່ນ້ອງ. ຫຼັງຈາກນັ້ນກໍນັ່ງຟັງເຮົາຈັກ 10-20 ນາທີ ແລ້ວກໍເມືອເທົ່ານັ້ນເອງ. ບໍ່ມີຫຍັງມາກທີ່ວ່າເຮົາຊິມານັ່ງຕົວະ ມັນບໍ່ແມ່ນຍຸກມັນທີ່ວ່າຄົນເຂົາຈະໂງ່ມານັ່ງເຊື່ອ. ບໍ່ຕ້ອງຫ່ວງ ບໍ່ຕ້ອງຢ້ານ. ແລ້ວກໍຂອບໃຈກັບຄົນທີ່ເປັນຫ່ວງເນາະ ທີ່ວ່າ ໂອ້ຍ ຖືກຕົວະເດີ ເປັນຄືບໍລິສັດໄທ ເປັນຄືນັ້ນຄືນີ້. ເຈົ້າບໍ່ຕ້ອງຢ້ານ ບໍລິສັດຂ້ອຍຢູ່ລາວ ມັນຢູ່ລາວ ພາເຮັດຢູ່ລາວ ພາເຮັດ ພາຄິດ ພາເວົ້າ ພາທຳຈິງໆ ເຈົ້າບໍ່ຕ້ອງຢ້ານ. ເຮົາມີຫຼາກຫຼາຍຜະລິດຕະພັນຂອງເຮົາ ຈາກກາເຟປົວບຳລຸງສາຍຕາ ຂ້ອຍກໍມີນີ້ ແລ້ວແຕ່ຜູ້ຄ້າຢາກກິນ. ຂ້ອຍກໍມີຫຼາກຫຼາຍ ຂ້ອຍກໍບໍ່ໄດ້ວ່າຕ້ອງມານັ່ງວ່າຕ້ອງແມ່ນໂຕໃດ ຫຼືແນວໃດ ມານັ່ງຕົວະໃຜ ບໍ່ຈຳເປັນພີ່ນ້ອງ. ກາເຟປົວບຳລຸງໝາກຜູ້ຊາຍ ຂ້ອຍກໍມີ ຂ້ອຍກໍມີ ອຢ ລາວ ເຈົ້າບໍ່ຕ້ອງຫ່ວງ ອຢ ໄທ ຂ້ອຍກໍມີ ເຫັນບໍ່? ເພາະສະນັ້ນເຈົ້າບໍ່ຕ້ອງຫ່ວງທີ່ວ່າຂ້ອຍຈະມານັ່ງຕົວະນັ່ງຕົ້ມໃຜ ມັນບໍ່ຈຳເປັນແລ້ວ. ຂ້ອຍລົງແຕ່ລະບ້ານແຕ່ລະບ້ານ ເຈົ້າຮູ້ບໍ່ ຂ້ອຍເບິດປຸ໋ຍໄປຈັກກີ່ຕັນແລ້ວ ເຈົ້າຮູ້ບໍ່? ທີ່ຂ້ອຍລົງໄປແຈກ ລົງໄປໃຫ້ພໍ່ແມ່ພີ່ນ້ອງໄດ້ໃຊ້ ລົງໄປໃຫ້ຊິມຟຣີ. ຂ້ອຍບໍ່ໄດ້ສົນດອກ ເຂົາຈະຊື້ບໍ່ຊື້ເລື່ອງຂອງເຂົາ. ການຕະຫຼາດ ເຈົ້າເຂົ້າໃຈຊັ້ນ ການຕະຫຼາດກໍຕ້ອງໂປຣໂມດ ແມ່ນບໍ່ແມ່ນ? ກໍຕ້ອງໂປຣໂມດ ເຮົາກໍຕ້ອງມານັ່ງຟັງ ເຮັດຈັ່ງໃດຊັ້ນ ບໍ່ແມ່ນບໍ່? ບໍ່ແມ່ນຂ້ອຍຊິມານັ່ງຕົວະ ມາລົງທຶນ ມາລົງທຶນ ບໍ່ຈຳເປັນ. ຊາວບ້ານເຂົາຊິເອົາຫຍັງມາລົງກັບເຈົ້າ? ນີ້ແຄ່ເຂົາຊື້ປຸ໋ຍ ເຂົາກໍຊື້ຢູ່ແລ້ວ ກໍປ່ຽນ ລອງເບິ່ງ ລອງເອົາໄປໃຊ້ ໃຊ້ແລ້ວດີ ເຈົ້າຈັ່ງໂງ່ມາຫາເຮົາກໍໄດ້ ແມ່ນບໍ່ແມ່ນ? ໃຊ້ແລ້ວດີ ເຈົ້າຢາກຊື້ ເຈົ້າກໍຊື້ ບໍ່ຢາກຊື້ ເຈົ້າກໍຊື້ປຸ໋ຍຍີ່ຫໍ້ອື່ນຕາມທ້ອງຕະຫຼາດ ຊື້ໄດ້ ບໍ່ເປັນຫຍັງເນາະ. ເພາະສະນັ້ນ ທຸກທ່ານໃດທີ່ຄອມເມັນກໍຄອມເມັນໃຫ້ມີສະຕິເນາະ ຄອມເມັນຄັນມັນ ອັນທີ່ມັນແຮງເກີນ ທາງເຮົາກໍບໍ່ຍອມຄືກັນເດີພີ່ນ້ອງເດີ. ແຕ່ກໍຂອບໃຈທີ່ທຸກຄົນເຂົ້າມາຄອມເມັນ ທີ່ເຂົ້າມາເບິ່ງ ບໍ່ເປັນຫຍັງເນາະ. ຖ້າພວກເຮົາມີຫຍັງຄືບໜ້າ ຫຼືຕໍ່ທ່ານໃດທີ່ຕ້ອງການ ຢາກສອບຢາກຖາມ ມາຫາເຮົາໄດ້ ເພາະບໍລິສັດຂອງເຮົາຕັ້ງຂຶ້ນມາຢູ່ປະເທດລາວ ເປັນຂອງຄົນລາວເອງ ເຈົ້າບໍ່ຕ້ອງຢ້ານ. ຂ້ອຍບໍ່ຈັກດອກເລື່ອງດຣາມາອີ່ຫຍັງຂອງພວກເຈົ້າ ດີໆຜ່ານມາ ຂ້ອຍບໍ່ຮູ້. ແຕ່ວ່າຂອງບໍລິສັດຂ້ອຍກໍເປັນບໍລິສັດຈັດຈຳໜ່າຍຄືກັນ ກໍຄ້າຂາຍປົກກະຕິນີ້ແຫຼະ ເຮັດຈັ່ງໃດຊັ້ນ? ມັນກໍຕ້ອງໂປຣໂມດ ມັນກໍຕ້ອງໄປແຈກຟຣີ ເຮັດຈັ່ງໃດເລີ່ມຕົ້ນ ຊິມານັ່ງຕົວະກັນເປັນໄປບໍ່ໄດ້ເນາະ. ສຸດທ້າຍນີ້ກໍຂໍຂອບໃຈທຸກໆທ່ານທີ່ຄອມເມັນຄລິບນັ້ນຫຼາຍແຮງເນາະ. ບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງ ບໍ່ຕ້ອງຢ້ານເຈົ້າ. ບໍ່ມີຈຸດປະສົງວ່າ ໂອ້ຍ ມາລົງທຶນນູ່ນນີ້ເຍອະແຍະມາກມາຍ ເຄື່ອງຂາຍບໍ່ໄດ້ ບໍ່ຈຳເປັນ. ປຸ໋ຍຫ້າສອບເຈົ້າກໍໃຊ້ຢູ່ແລ້ວ ປຸ໋ຍ ແມ່ນບໍ່ແມ່ນ? ກາເຟຕາຢາກຈະກິນກໍກິນ ກະບົວບຳລຸງສາຍຕາ ນີ້ແລ້ວແຕ່ເຈົ້າ. ກາເຟຜູ້ຊາຍຢາກກິນ ສະບູສົ້ມອາບນ້ຳກໍອາບຕິ 49 ບາດນີ້ ເຫັນບໍ່ ລາຄາ ກໍອາບຢູ່ແລ້ວ ກໍຮຸບຢູ່ແລ້ວ ກໍຊື້ກໍຊື້ ບໍ່ຊື້ກໍບໍ່ເປັນຫຍັງ. ນີ້ຄືເປັນທຸລະກິດເນາະ ງ່າຍໆ ຢາກໃຫ້ພໍ່ແມ່ພີ່ນ້ອງໄດ້ຟັງເທົ່ານັ້ນເອງ. ງານທີ່ຈັດຂຶ້ນເນາະ ກໍບໍ່ໄດ້ຈັດແຕ່ສະເພາະເມືອງນັ້ນ ຊິໄປອີກທຸກໆເມືອງ ກໍໄປມາຫຼາຍແລ້ວເນາະ. ຕ່ຊ່ວງເລີ່ມນີ້ ຊ່ວງນີ້ເຂົາກໍມີໃຜຊື້ເຮົາຢູ່ແລ້ວເນາະ ກໍບໍ່ເປັນຫຍັງ ກໍເຮັດໃຫ້ເຂົາຮູ້ ເຮັດໃຫ້ສະແດງຄວາມຈິງໃຈວ່າບໍລິສັດເຮົາມາແລ້ວ ບໍລິສັດເຮົາຕັ້ງຢູ່ໃສ ບໍລິສັດເຮົາມີຜະລິດຕະພັນຫຍັງ ກໍເຮົາຕ້ອງໄດ້ອະທິບາຍຢູ່ແລ້ວ ເປັນແມ່ນເປັນເລື່ອງຄວາມຈິງເນາະ. ສຸດທ້າຍນີ້ກໍຂໍຂອບໃຈທຸກຄົນທີ່ຄອມເມັນເຂົ້າມາຫຼາຍ ຂໍຂອບໃຈ.